ຕົງປີນີ້ນະ ຫຼາຍໝື່ນວ່າຊັ້ນຊະ ຫຼາຍໝື່ນ ຫຼາຍໝື່ນ. ເຂົ້າຕົ້ມໄຂ່ດຳ ເຂົ້າຕົ້ມກຸດໄຂ່ດຳ ໝູ ເຂົ້າ ມັດຢູ່ຄົນລະແຈ. ແມ່ເຂົາກໍເຮັດເປັນ ຮະ? ອັນປຸ່ມ 200 ຢ່າໄປກວນມັນ ມັນມີ 200 ຢູ່ຫັ້ນລະ ມີແຕ່ເຈົ້າ ໃສ່ 10 ນາທີ ເອົາມາໃສ່ 10 ນາທີຢູ່ພີ້ ຢູ່ເບື້ອງຂວາພີ້ ຕົວເບື້ອງຊ້າຍບໍ່ກວນມັນ. ທີຫໍ່ ເຂົ້າໃສ່ ກຳລັງບໍ່ໄດ້ອອກໄປເບິ່ງຫຼານຈັກວ່າ ແລ້ວກໍເອົາຊີ້ນໃສ່ ວ່າຊິຕ້ອນເອົາຕ້ອນມານຳ ພັດອັນ ແມ່ມັນໄປການ ເມື່ອວານນີ້ມັນພັກ ແລ້ວມັນພັກ ມື້ນີ້ເອົາມັນມານຳແລ້ວ ບັກແອນດິວນະ ເນາະ ລະວ່າໃຫຍ່ ອຸ້ຍ ຕູ້ຜິວເປັນຕາຫົວມັນຄືຫຍັງ ມານຳມັນຕິດ ນີ້ວິທີຫໍ່ ບໍ່ໄປນຳໃຜນີ້ ຕູ້ຜິວຕີໜ້າເອິກໄວ້ ບໍ່ໄປ ຂ້ອຍບໍ່ໄປ ບໍ່ໄປ. ໂອ້ ເຫັນຕູ້ຫຼັງກໍບໍ່ອຸ້ມ ເຫັນຕູ້ຫຼັງມັນຍັງໃຫ້ອຸ້ມເນາະ ຢູ່ດອກເນາະ. ມັນກໍໃຫ້ອຸ້ມຕອນວ່າມັນບໍ່ເຫັນໜ້າປານໃດ. ນີ້ວິທີຫໍ່ນະ ໝູຊອກໃສ່ພຸ້ນ ຍາຍພອນນະ. ໂອ້ຍ ໄປເອົາບ່ອນນັ່ງສຸພາບເດີ ອັນນີ້ນັ່ງບໍ່ສຸພາບເດີ ປວດແອວລະ. ເວົ້າຫຍັງກັບເຂົາແດ່. ເອົາຊີ້ນໃສ່ ເອົາຕ່ອນໃສ່ ແລ້ວກໍເອົາເຂົ້າປົກ ເຂົ້າເຜືອກເຫຼືອງປົກ ນີ້ ແລ້ວກໍເປັນອັນແລ້ວ ຫໍ່ບາດນີ້. ມືສິງແມ່ນມືຍາຍພອນ ເປະໆເລີຍ. ເທົ່າໃດເກາະ ຫົກຂີດ ເຈັດຂີດ ເຈັດຂີດ ຫົກຂີດ ເຈັດຂີດ ໂອ້ ກໍພໍດີ ພໍດີໃບຕອງຫັ້ນແຫຼະ. ຈຸ ແຂງແຮງຂະໜາດ ປີໜ້າໃຫ້ເປັນຈັ່ງຊີ້ອີກເດີຍາຍພອນເດີ ປີໜ້າໄດ້ມາຫໍ່ເຂົ້າຕົ້ມນຳລູກນຳຫຼານອີກ ຫໍ່ທຸກປີຕະຫຼອດໄປ ໄດ້ຢູ່ຕະຫຼອດໄປ. ພວກຜູ້ເຖົ້າຜູ້ແກ່ ຕູ້ອ້ອຍຕູ້ແອ້ຖາມອີ່ແມ່ວ່າ ປີນີ້ແມ່ເຈົ້າບໍ່ມາບໍ ວ່າ ເພິ່ນກໍຄັນນັ່ງລົດລະມາຫໍ່ນະ ວ່າບາງເທື່ອເພິ່ນກໍມາຫຼິ້ນ ຄັນລູກຫຼານເພິ່ນມາເບິດ ເພິ່ນກໍມານຳ ເຈີກັນຢູ່ພຸ້ນແຫຼະ. ຂ້ອຍກໍຢາກເຮັດມ້ຽງໄປຂາຍ ເພິ່ນວ່າ ມ້ຽງລາວແຊບ ເປັນຂອງໄທວຽງ. ມ້ຽງລາວແຊບເດ້ເນາະ ມີແຕ່ລາວເຮັດໄປວາດ ຍາພໍ່ຢາກລາວກໍເຮັດໄປຫາ ມ້ຽງລາວຫັ້ນນະ. ແມ່ເດດຫວາ ແມ່ເດດ ຍັງແຂງແຮງຢູ່ບໍ່ຫະ? ແຂງແຮງ ລູກກໍມັນມາຫາເດ້ເນາະ. ໂອ້ຍ ໄອ້ເດດນະ ເດດປະເສີດຄືຫຍັງນີ້ ໄອ້ເດດນີ້ນະ. ເດດຜູ້ມັດກໍມັດ ເດດຜູ້ຫໍ່ກໍຫໍ່. ລູກຫຼາຍບໍ່ມີຜູ້ຢູ່ນຳ.